ຮູ້ຈັກແຕ່ມັນນີ້ຖ່າຍວ່າຖ່າຍອີກເລີຍ. ລາວຂີ້ອາຍເນາະ ນີ້ຊິເລີຍສາວເພັດນະ. ນັ້ນແຫຼະສາວເພັດ. ຫຼືວ່າຊິພາກັນໄປເມືອງພຸ້ນ? ບໍ່ ເພິ່ນມາຫຼິ້ນນຳ ຈະໄດ້. ມັນຄ່ຳມັນໜາວເນາະ ເຂົາໄປຕັກນ້ຳຢູ່ໃສ ຢູ່ບ້ານນີ້ບໍ່? ຢູ່ນາ ນ້ຳສ້າງ ນາ. ໂອ້ ຫາກະຕັດມາເລີຍເນາະ ເລາະໄດ້ເທື່ອໜຶ່ງແລ້ວນີ້ເນາະ. ໂລເທົ່າໃດເດນີ້ນະ? ຍັງບໍ່ຮູ້ເລີຍ ຫາກະເລີ່ມແຕ່ມາຄັ້ງທຳອິດເລີຍບໍ່ນີ້? ຂອງເຂົາເອົາແຕ່ພື້ນ. ເປັນແຜ່ນໄມ້ແດງທຸກຄົນ ໄມ້ແດງນະ ເອົາໄວ້ເຮັດບານເນາະ. ທັກທາຍສະບາຍດີ ມື້ນີ້ກໍມາພົບພໍ້ຕິດຕາມຮັບຊົມທາງຊ່ອງວິຖີຊີວິດຄົນໄທບ້ານຄືເກົ່າເນາະພີ່ນ້ອງ. ກຳລັງເລາະເປີດຢາງໂບງ ຕັດມັນແຕ່ໜ້າບໍ່ນາງ? ເອົາ ເລາະຜູ້ດຽວເລີຍບໍ່ນີ້? ເພີໄປຊະໝົດຊະ ເພີໄປຊະໝົດ. ໂອ້ ຫາກະແກ່ມາຮອດບໍ່ນີ້? ຫາກະເລີ່ມເລາະ. ໂອ້ ຫາກະຕັດມາເລີຍເນາະ ເລາະໄດ້ເທື່ອໜຶ່ງແລ້ວນີ້ເນາະ. ໂລເທົ່າໃດເດນີ້ນະ? ຍັງບໍ່ຮູ້ເລີຍ ຫາກະເລີ່ມແຕ່ມາຄັ້ງທຳອິດເລີຍບໍ່ນີ້? ຂອງເຂົາເອົາແຕ່ພື້ນ. ຕົ້ນຢາງໂບງເຂົານີ້ນະ ຂອງພີ່ນ້ອງບໍ່? ຂອງພີ່ນ້ອງເອົາມາເລາະເອງເລີຍ. ນີ້ເລາະເທື່ອໜຶ່ງແລ້ວເນາະ. ບ້ານນີ້ເຂົານຳໃຊ້ມັນຢາງໂບງເນາະພີ່ນ້ອງ. ອັນເສັ້ນທາງຢາງນີ້ເປັນເສັ້ນທາງຂຶ້ນໄປຫາເມືອງນອງເນາະ ຜ່ານບ້ານກໍເລີຍໄດ້ທາງຢາງເນາະ. ລະວັງມັນຖືກມືເດ້ ເປັນຕາຢ້ານຖືກມືນີ້ ຂ້ອຍແນມເບິ່ງ. ນີ້ເພິ່ນແກ່ມາໃໝ່ໆເນາະ ຕັດມາມື້ນີ້ເນາະ. ບໍ່ຮູ້ເລີຍວ່າລາຄາເທົ່າໃດເນາະ ອາດຈະຄັ້ງທຳອິດເພິ່ນວ່າ. ເຮັດໃຫ້ນ້ອງໄດ້ແຫຼະ. ຮອດແລ້ວບໍ່ ມ.3? ບໍ່ໄດ້ຮຽນເລີຍ. ຜົວແລ້ວ. ສ້າງຄອບຄົວແລ້ວ. ຍາກເນາະ ເລາະຍາກ ມັນກະຕິດເນາະ ຫາກະເຫັນຄັ້ງທຳອິດເລີຍນີ້. ເປັນສວນພີ່ນ້ອງເນາະ ເພິ່ນເຮັດສວນພີ່ນ້ອງເນາະ ມາຊ່ອຍເຫຼືອກັນ ມາເນາະ ເລາະຢາງໂບງ. ລົມໜາວໆ ຍັງໄຄຢູ່ນະ ມັນໜາວເດ້ ຄັນມັນຮ້ອນນີ້ ໂອ້ຍ ລອດເນາະ ລອດໄປເລີຍ ແຕ່ກະແຕນນະ ນີ້ອາກາດມັນເຢັນເນາະທຸກຄົນເນາະ. ສ່ວນຫຼາຍປະຊາຊົນເຂດນີ້ເຂົາເຮັດຢາງໂບງເນາະ ເຮັດຢາງໂບງ ແລ້ວກະເຮັດມັນພີ່ນ້ອງ ເຮັດສວນມັນນີ້ເນາະ. ມັນກໍບໍ່ເປັນລາຄາປີນີ້ ເຮັດໃຫ້ຫຍຸ້ງຍາກຫຼາຍໆຢ່າງເນາະ. ການທຳມາຫາກິນນີ້ແບບລຽບງ່າຍເນາະ ໄປໄຮ່ໄປສວນເດ້ທຸກຄົນ. ປີເຂດນີ້ໝາກໄມ້ຈະຈັບດີເນາະ ເພາະວ່າເພິ່ນຝົນຕົກດຸເດ້ ເມື່ອຄືນນີ້ກໍຕົກເນາະ ຕົກດີເນາະ. ໂອ້ ຫຼິ້ນອີ່ສັງນະ ຊ້ອມ ມາຫຍັງຄືນນີ້ ມາຫຍັງນີ້? ກຸດໄກ່ ກົງໄກ່ ໂອ້ ຊອມເດ້ນີ້ ຄົນເອີຍ ຊອມ ຊອມແຕ່ງານບຸນບໍ່? ຫາຫຼິ້ນໂລດ ບໍ່ເປັນຫຍັງດອກ ບໍ່ຜິດຫຍັງດອກ. ເອົ້າ ຄືຈະມີລະ. ນີ້ເປັນເຄາະໄກ່ເນາະ ເຄາະໄກ່ຂອງຊາວບ້ານເນາະທຸກຄົນ. ບັນຍາກາດໜາວໆ. ບັນຍາກາດໜາວໆເນາະ ນັ່ງຜິງໄຟ ຜິງໄຟ ຜິງໄຟ ມັນໜາວ ໜາວ ໃສ່ຕຳຫ້າງ. ສ່ວນຫຼາຍເຮັດຢາງໂບງເນາະ ບ້ານນີ້ເນາະ ຢາງໂບງໃໝ່ ຢາງໂບງຂາວ ຢາງໂບງຂາວ ຢາງໂບງເຂົາ ຢາງໂບງເຂົາເປັນເມືອງນັ້ນ ເຂົາໃຫ້ ໃຫ້ໄປ ແນວນັ້ນ ຄິດວ່າຂອງຕົວເອງ ບໍ່ແມ່ນເນາະ. ມັນໜາວ ສ່ວນຫຼາຍກໍຜິງໄຟທຸກຄົນເລີຍ ມັນໜາວເນາະ. ພໍໄດ້ພື້ນ ມາທະໃຫ້ເຂົາແລ້ວເອົາພື້ນມັນບໍ່? ນັ້ນກໍຄືກັນ ນັ້ນກໍລາວວ່າບໍ່ແມ່ນຢາງໂບງຂ້ອຍເດ້ຫວາ. ອັນ ຢ່າເມີແລ້ວຫັ້ນ ໜາວແລ້ວນະ. ສ່ວນຫຼາຍບ້ານເຂດນີ້ກໍໄດ້ລົດໄຖແລ້ວເນາະທຸກຄົນເນາະ ໄດ້ລົດໄຖ ລົດໄຖເນາະ ລົດຈັກສ່ວນຫຼາຍເນາະ. ເປັນມີກີ້ເນາະ ກີ້ເພິ່ນມ້າງໄວ້ ນີ້ຈັກເຂົາເອີ້ນຫຍັງເນາະ ອັນນີ້ເນາະ ບໍ່ຮູ້ ເນື້ອໄຊບໍ່ໄດ້ ຈັກເຂົາເອີ້ນຫຍັງເນາະ. ຮູ້ຈັກກັນທຸກຄົນ ຫຼາຍແບບເນາະ ອາກາດລົມໜາວ ເຮັດຫຍັງກໍຍາກເລີຍທຸກຄົນເລີຍ. ຈະມີຊານເປັນຂອງຕົວເອງເນາະ ແຕ່ລະເຮືອນເນາະ ເຈົ້າເຫັນຊານບ້ານເຂດນີ້ເນາະ. ນີ້ມາແກ້ຝຸ່ນ ບໍ່ໃຊ່ຜັກເນາະ. ແລ້ວກໍໄປວຽກໄປງານນັ້ນແຫຼະ. ເຮົາຈະຕຳຫູກເນາະ ມາຊົນໝູ່ບ້ານເຂດນີ້ເນາະທຸກຄົນ ຕຳຫູກ ຕຳຫູກ ຕຳແຜ່ໄໝເນາະ ໄວ້ໃຊ້ເອງໄດ້ທຸກຄົນເອີຍ. ກັບດັກໜູບໍ່? ໂອ້ ກັບດັກໜູເນາະ ໄດ້ເພງຟັງພ້ອມ. ໜູຫຼາຍ ພໍໄດ້ກິນເຫັດຫຼາຍໆໂລດ ມັນຍັງຄຸ້ມເນາະ ໄປໃສ່ມື້ເຊົ້າມື້ແລງໄປຢາມ ກັບດັກໜູ ໜູຫຼາຍເຂດເມືອງນອງທຸກຄົນເນາະ ສ່ວນຫຼາຍເປັນໜູທ້ອງຂາວ ໜູທ້ອງຂາວຫຼາຍ ຜູ້ບ່າວ ກັບດັກໜູ. ຍັງໂສດຢູ່ນີ້ເນາະ. ໂອ້ຍ ຜູ້ສາວນີ້ ເລີດເດ້ນີ້ ບໍ່ໄດ້ໄປຕັກນ້ຳບໍ່? ໃຫ້ແລ້ວ ສະບາຍດີ. ບໍ່ໄດ້ຕຳຫູກບໍ່ມື້ນີ້? ຕຳແລ້ວແຫຼະ. ຊື່ນີ້ເລີນີ້ນະ ຂໍອະນຸຍາດຖາມຊື່ໄດ້ໄໝ? ສາວຜົມທອງເນາະ. ລາວມາຖາມເອົາຫຍັງນະ? ມາຢືມລົດ ມາຢືມລົດ ຂໍຢືມລົດ. ໂດຍ ຢາກໄປເມືອງບໍ່? ແມ່ນ. ໂອ້ ຄ່ຳແລ້ວເນາະ ຍັງຊິໄປເມືອງ. ໂອ້ ຜູ້ສາວບໍ່ ເຈົ້າຍັງບໍ່ທັນໄດ້ຜົວບໍ່? ຍັງ ຊິເອົາ ຍັງບໍ່ທັນໄດ້. ເອົາແຫຼະ ຄັນຜູ້ສາວເອົາເນາະ. ນີ້ແມ່ເຖົ້າບໍ່ນະ? ສະບາຍດີແມ່ເຖົ້າ. ຊື່ໃນເລີແຫຼະ. ຊື່ອາເຮັດ ສາວອາເຮັດ ຢູ່ບ້ານພຸນຕົງທຸກຄົນເນາະ. ອາເຮັດສາວໂພນທອງເນາະ. ມັນຈັບແຕ່ມັນນີ້ຖ່າຍວ່າຖ່າຍ ລາວຂີ້ອາຍເນາະ. ນີ້ຊິເລີສາວເພັດນະ. ນັ້ນແຫຼະສາວເພັດ. ບໍ່ໄດ້ຕຳຮູບບໍ່ມື້ນີ້? ນະ ຄັນຊິຂຶ້ນຈັບຈີຈັບເຈີນະ ຊິລົງກໍລົງນະ. ຢູ່ໂຄຄັນໄດນີ້ມີຄັກປານເລີເດ້. ຂຶ້ນໄດ້ບໍ່ລະ? ໄດ້ບໍ່? ເລີກຂີ້ອາຍກັນ. ການຖ່າຍລຸ້ນເນາະ. ແມ່ນບໍ່? ບໍ່ທັນມີແຜນນີ້ບໍ່? ງາມແທ້ເຈົ້ານີ້ເນາະ ບໍ່ທັນໄດ້. ສາວອາເຮັດຄົນ. ໝູ່ຄູ່ມາຫຼິ້ນນຳບໍ່ນະ? ຫຼືວ່າຊິພາກັນໄປເມືອງພຸ້ນ? ບໍ່ ເພິ່ນມາຫຼິ້ນນຳ. ຈະໄດ້ ມັນຄ່ຳມັນໜາວເນາະ. ເຂົາໄປຕັກນ້ຳຢູ່ໃສ? ຢູ່ບ້ານນີ້ບໍ່? ຢູ່ນາ ນ້ຳສ້າງ. ນາໄປທາງເລີແຫຼະ. ທາງພຸ້ນເດ້. ຈະໄດ້ ທາງພຸ້ນ. ຊຸເຈົ້າບໍ່ໄດ້ໄປຕັກບໍ່ ຫຼືມາແລ້ວ? ບໍ່ໄດ້ໄປຕັກ ມັນທຸມຸ ມັນໜາວເນາະ ກໍກິນນ້ຳບໍ່ເປິງປານໃດເນາະ. ບໍ່ໄດ້ໄປໄຮ່ໄປສວນບໍ່ຊະ? ບັນຍາກາດໜາວໆເນາະ ຜູ້ສາວກໍບໍ່ໄດ້ໄປທາງເລີທຸກຄົນ. ເພິ່ນກັບມາຢູ່ບ້ານເນາະ ຊ່ວງນີ້ມັນໜາວເນາະ. ໄປຊິເລີ ຊິພາກັນໄປຊິເລີ. ໝູ່ຊວນເຂົ້າເມືອງ. ໄປເອົາເຄື່ອງເຂົາຝາກມາແຕ່ ຝາກອະນຸສິດນະບໍ່? ແມ່ນບໍ່? ອະນຸສິດມີໄຊເນາະ. ໂດຍ ລາວຊິເຂົ້າເມືອງແລ້ວທຸກຄົນ ສາວອາເຮັດເນາະ. ຂອບໃຈຫຼາຍໆ ຍັງບໍ່ທັນມີແຟນເນາະທຸກຄົນເນາະ. ຖ້າວ່າໄດ້ ໃຜໄດ້ເປັນແຟນເນາະ ຜູ້ສາວເຂດຊົນເຜົ່າມັງກອງນີ້ເນາະ ເພິ່ນດຸເດ້ເນາະ ດຸໝັ່ນ ດຸໝັ່ນ ຫາບນ້ຳເນາະ ຫຼືວ່າການຕັກນ້ຳຕັກໃນ ເຮັດຢູ່ເຮັດກິນເນາະ ແຖວອັນເຮືອນຊານເນາະ ຫຼືວ່າໄປໄຮ່ໄປສວນເນາະ ແບະຟືນ ຫາໂລຫາຟືນມາດັງ ສະດວກສະບາຍເນາະ. ຖືວ່າຄົນມີບຸນເນາະທຸກຄົນ. ນີ້ເປັນຄ້າງພູເນາະ ໂອ້ ພູເຂົາເຈົ້າປູກໃນປາຍຊານທຸກຄົນ ງາມຫຼາຍເນາະ. ແຕ່ກໍຍັງໄດ້ເຮັດໂຮອ້ອມໄວ້ ຢ້ານສັດສາວາສິ່ງກິນເນາະ ທຸກຄົນ. ອ້າວ ປົບຊະມານີ້ ໂອ້ ສາວເສື້ອແດງ ຫາຍເລີຍທຸກຄົນ ແລ່ນ ແນ່ ເຂົາໄປປະແລ້ວ ມີແຕ່ໄປຊັ້ນນະ. ອາກາດຍາມນີ້ກໍຍັງໜາວຢູ່ເນາະທຸກຄົນ ແຖວເມືອງນອງນີ້ອາກາດໜາວເຢັນເນາະ ສ່ວນຫຼາຍ. ໝູ່ບ້ານເຂດນີ້ກະສ່ວນຫຼາຍເພິ່ນຈະຕັ້ງເລົ້າໄວ້ຢູ່ນອກນະທຸກຄົນ ບໍ່ໄດ້ໃກ້ເຮືອນພໍປານໃດເນາະ ໄວ້ຢູ່ນອກ. ເລົ້າເຂົາເຈົ້າຈະໄວ້ຢູ່ນອກນີ້ເນາະ ເພາະວ່າເຂົາເຈົ້າຈະຖື ອີ່ຫຍັງເຂົາເອີ້ນວ່າຖືຜີຖືຫຍັງເນາະ ແລະມັນຈະບໍ່ມີຫຍັງໄປນັ້ນເນາະ ເຂົ້າກໍບໍ່ເສຍວ່າຫຍັງເນາະ ຖືວ່າສັກສິດສົມຄວນເດ້ທຸກຄົນ. ໄປແຕກຕ່າງຈາກອັນຊົນເຜົ່າຜູ້ໄທ ຫຼືວ່າຫຍັງຕ່າງໆເນາະ ຕ່າງກັນເດ້ພີ່ນ້ອງ. ນີ້ແມ່ຕູ້ ໄປຊິເລີນີ້ ໄປຊິເລີ ຢູ່ເຮືອນບໍ່? ມັນໜາວເນາະ ໜາວ ໄປຊິເລີກໍຍາກເນາະ. ໂອ້ ເອີ ສູບເກາະບໍ່ນະ? ເອີ ສູບເກາະ. ຈັກເອີ້ນແນວເລີ ເຮົາກໍບໍ່ເປັນ. ພໍ່ລາວກໍເມືອແລ້ວ. ຊ່ຳເຈົ້າຂອງເນາະ ໝາກໍໄດ້. ໝານີ້ດຽວນີ້ແລ້ວ ຕາແພງພານເດ້ນີ້ ໝາພານເດ້ ຄົນເດ້ ໝາພານເນາະ. ຢາກຫຼິ້ນຄືກັນ. ເຮົາກໍແພງໄດ້ ໝາໃນເຮືອນຍັງຕົວດຽວນະ. ກໍຢູ່ເມືອງນອກ. ໂດຍ. ຊ່າງລຶບບອກ. ສ່ວນຫຼາຍເປັນລົດໄຖເນາະທຸກຄົນ ເພິ່ນນຳໃຊ້ລົດໄຖກັບລົດຈັກໄດ໋. ໂອ້ ນີ້ໄມ້ແປຮູບແລ້ວເນາະ ເອົາມາໄວ້ເທີນເນາະ ເປັນແຜ່ນໄມ້ແດງທຸກຄົນ ໄມ້ແດງນະ ເອົາໄວ້ເຮັດບານເນາະ ໄມ້ອັນແກ່ລົດໄຖເນາະ. ລົດໄຖແຕ່ລະບ້ານແຕ່ລະຊ່ອງຕ້ອງມີນັ້ນນະ ຕ້ອງມີຊານເນາະ ມີຊານເປັນຂອງຕົວເອງໄດ້ແຕ່ລະເຮືອນເນາະ. ສ່ວນຫຼາຍຈະຕຳຫູກເນາະທຸກຄົນເນາະ ຕຳຫູກ ຍາມສວາຍໆ ເຂົາຈະຕຳຫູກ ເຂົາເຈົ້າຕຳຫູກເນາະ ເພາະວ່າມັນໜາວ ຍາມຄ່ຳນີ້ເຂົາຈະບໍ່ຕຳເນາະ. ເລີຍບໍ່ສູ່ເຫັນເນາະ. ຮຽບຮ້ອຍເນາະ. ເຮັດເຝີລ້າງຖ້ວຍ. ໃຫ້ແມ່ເງິນໄດ້ ຂາຍລູກແມ່ໄດ້. ອ້າວ ບົບຈັ່ງໃດບາດ. ເພິ່ນລ້າງຖ້ວຍເນາະ. ລູກສາວໄປເຊີນີ້ ແມ່ລ້າງຖ້ວຍແລ້ວບັດນີ້.